ສີ່ໜ່ວຍພັກຮັບມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງ ແລະ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ. ວັນທີ 17 ກັນຍາ ປີ 2025 ນີ້ ຢູ່ທີ່ສະໂມສອນໂຮງຮຽນ ມສ ບ້ານບຸນ, ສີ່ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານກຸ່ມ 5 ບ້ານບຸນ ເມືອງປະທຸມພອນ ແຂວງຈຳປາສັກ ປະກອບມີໜ່ວຍພັກ ມສ ບ້ານບຸນ, ໜ່ວຍພັກປະຖົມຫ້ວຍແມ່ສັງ, ໜ່ວຍພັກບ້ານພອງເພາະ ແລະ ໜ່ວຍພັກບ້ານຫ້ວຍຍາງ ໄດ້ຈັດພິທີຮັບມະຫາຊົນກ້າວໜ້າດີເດັ່ນ ເຂົ້າເປັນສະມາຊິກພັກສຳຮອງ ແລະ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ຂອງພັກປະຊາຊົນປະຕິວັດລາວ ໂດຍການໃຫ້ກຽດເປັນປະທານຂອງສະຫາຍ ບຸນທອງ ສຸພາວົງ ກຳມະການປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ຜູ້ຊີ້ນຳວຽກງານຮອບດ້ານກຸ່ມ 5 ບ້ານບຸນ, ມີສະຫາຍ ແຂກແກ້ວ ໄຊຍະວົງ ກຳມະການປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ສະຫາຍ ໄພວອນ ສີໂຍທາ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 5 ບ້ານບຸນ, ບັນດາຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ບັນດາແຂກທີ່ຖືກເຊີນ, ສະມາຊິກພັກສົມບູນສຳຮອງ ແລະ ມະຫາຊົນກ້າວໜ້າດີເດັ່ນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ມະຫາຊົນກ້າວໜ້າດີເດັ່ນໄດ້ຜ່ານໃບຄຳຮ້ອງຂໍເຂົ້າເປັນສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວ. ພ້ອມນີ້ ສະມາຊິກພັກສຳຮອງທີ່ເລື່ອນເປັນສະມາຊິກພັກສົມບູນ ກໍໄດ້ຜ່ານບົດສຳຫຼວດການເຄື່ອນໄຫວວຽກງານ ໃນໄລຍະເປັນສະມາຊິກພັກສຳຮອງ 1 ປີຜ່ານມາ, ພ້ອມທັງກ່າວຄຳປະຕິຍານຕົນເອງ ເມື່ອໄດ້ເຂົ້າເປັນສະມາຊິກພັກສົມບູນ ແລະ ສຳຮອງແລ້ວ ຈະສືບຕໍ່ອອກແຮງຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມຮູ້ຄວາມສາມາດ, ເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນໃນທຸກຂົງເຂດວຽກງານ ແລະ ມີຄວາມບໍລິສຸດສັດຊື່, ຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ. ຍາມໃດກໍຈະຖືເອົາຜົນປະໂຫຍດສ່ວນລວມເປັນຫຼັກ, ດຸໝັ່ນຫ້າວຫັນປະຕິບັດໜ້າທີ່ຕາມການຈັດຕັ້ງມອບໝາຍໃຫ້ຢ່າງມີຜົນສຳເລັດ. ຈາກນັ້ນ ສະຫາຍ ແຂກແກ້ວ ໄຊຍະວົງ ກຳມະການປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການອະນຸມັດຮັບເອົາມະຫາຊົນກ້າວໜ້າດີເດັ່ນ ເຂົ້າເປັນສະມາຊິກພັກສຳຮອງຈຳນວນ 10 ສະຫາຍ, ຍິງຫ້າສະຫາຍ ແລະ ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຈຳນວນຫົກສະຫາຍ, ຍິງຫ້າສະຫາຍ. ໂອກາດນີ້ ສະຫາຍ ບຸນທອງ ສຸພາວົງ ກຳມະການປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ຜູ້ຊີ້ນຳວຽກງານຮອບດ້ານກຸ່ມ 5 ບ້ານບຸນ ກໍໄດ້ມີຄຳເຫັນໂອ້ລົມຕໍ່ພິທີ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາສະຫາຍທີ່ໄດ້ຮັບເປັນສະມາຊິກພັກສຳຮອງ ແລະ ສະມາຊິກພັກສົມບູນໃໝ່ ທີ່ມີຄວາມຫ້າວຫັນໃນການຈັດຕັ້ງປະຕິບັດໜ້າທີ່ວຽກງານ, ຜ່ານຜ່າບັນດາອຸປະສັກຕ່າງໆ ຈົນສາມາດເລື່ອນຂຶ້ນເປັນສະມາຊິກພັກສົມບູນໃນຄັ້ງນີ້. ພ້ອມນັ້ນ ສະຫາຍຍັງໄດ້ເນັ້ນໃຫ້ສະມາຊິກພັກໃໝ່ ແລະ ບັນດາສະມາຊິກພັກທັງໝົດ ຈົ່ງສືບຕໍ່ຝຶກຝົນຫຼໍ່ຫຼອມຕົນເອງ, ຮັກສາມູນເຊື້ອຄຸນສົມບັດສິນທຳປະຕິວັດ, ເອົາໃຈໃສ່ການພັດທະນາຕົນເອງ, ມີແບບແຜນວິທີເຮັດວຽກທີ່ດີ, ຄວາມສາມັກຄີ ແລະ ມີການຕຳໜິຕິຊົມກັນຢ່າງເປັນປົກກະຕິ, ສຸມທຸກສະຕິເຫື່ອແຮງເຂົ້າໃນການຈັດຕັ້ງປະຕິບັດວຽກງານທີ່ຂັ້ນເທິງມອບໝາຍໃຫ້, ເພື່ອປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດໃຫ້ນັບມື້ນັບຈະເລີນກ້າວໜ້າຂຶ້ນເລື້ອຍໆ.